ສະບາຍດີ ເຮົາມາພົບກັນອີກແລ້ວເນາະ ກັບນາ Start Your Dream. ສຳລັບວິດີໂອນີ້ເຮົາກໍຍັງຢູ່ກັບການຕັດຕໍ່ວິດີໂອງ່າຍໆ ດ້ວຍແອັບ KineMaster ເຊິ່ງບົດນີ້ກໍເປັນບົດທີ 7 ແລ້ວ. ໃນບົດນີ້ນາກໍຈະມາແນະນຳກ່ຽວກັບການໃສ່ໂລໂກ້ໃນວິດີໂອຂອງເຮົາ. ເຊິ່ງວ່າການໃສ່ໂລໂກ້ໃນວິດີໂອນັ້ນກໍຈະມີຂໍ້ດີກໍຄື ໜຶ່ງ ຈະເຮັດໃຫ້ຜູ້ທີ່ເຂົ້າມາເບິ່ງວິດີໂອຂອງເຮົາຮູ້ແບຣນຂອງເຮົາເນາະ ແລະ ອັນທີສອງ ກໍເພື່ອເປັນການປ້ອງກັນບໍ່ໃຫ້ຄົນເຂົ້າມາກັອບປີ້ວິດີໂອຂອງເຮົາເນາະ. ເພື່ອບໍ່ໃຫ້ເປັນການເສຍເວລາ ເຮົາໄປເບິ່ງກັນເລີຍວ່າ ໃນແອັບ KineMaster ນີ້ຈະມີວິທີການໃສ່ໂລໂກ້ໃນວິດີໂອຈັ່ງໃດ. ໄປເບິ່ງເລີຍ. ກ່ອນອື່ນໃຫ້ທ່ານເປີດແອັບ KineMaster ຂຶ້ນມາກ່ອນເລີຍ. ເຊິ່ງໃນວິດີໂອນີ້ນາຈະຂໍສ້າງເປັນໂປຣເຈັກໃໝ່ຂຶ້ນມາເລີຍເນາະ ໂດຍທີ່ເຮົາຄລິກເຂົ້າມາທີ່ປຸ່ມໝາຍບວກນີ້ເລີຍ ແລ້ວກໍເລືອກໄປທີ່ 16.9 ໂຕນີ້ເນາະ. ຈາກນັ້ນນາຈະລອງເອົາວິດີໂອໜຶ່ງເຂົ້າມາໃນໂປຣເຈັກຂອງເຮົາເລີຍເນາະ ໂດຍເຂົ້າມາທີ່ປຸ່ມ Media ນີ້ເລີຍ ແລ້ວກໍເຂົ້າມາເລືອກວິດີໂອຂອງເຮົາໄດ້ເລີຍ. ນາຂໍເລືອກເປັນວິດີໂອນີ້ກໍໄດ້ເນາະ. ຫຼັງຈາກນັ້ນກໍຕິກຖືກໄດ້ເລີຍ. ນາຈະຂໍເລື່ອນມາຈຸດເລີ່ມຕົ້ນເລີຍເນາະ ໂດຍຄລິກທີ່ລູກສອນຕົວນີ້. ຄລິກເລີຍ. ເຊິ່ງວ່າການທີ່ວ່າເຮົາຈະໃສ່ໂລໂກ້ນັ້ນ ແມ່ນໃຫ້ທ່ານເຂົ້າມາທີ່ເມນູ Layer ຕົວນີ້ເນາະ. ເມນູ Layer ຕົວນີ້ເລີຍ ຄລິກເຂົ້າມາເລີຍ. ຫຼັງຈາກນັ້ນກໍໃຫ້ທ່ານເຂົ້າມາທີ່ເມນູ Media ຕົວນີ້ໄດ້ເລີຍເນາະ. ເຊິ່ງວ່າໃນແອັບ KineMaster ນີ້ ບາງທ່ານກໍຈະງົງເນາະວ່າ ເປັນຫຍັງປຸ່ມ Media ຄືມີຢູ່ສອງອັນເນາະ ທັງ Media ໂຕໃຫຍ່ໆ ຕົວນີ້ເນາະ Media ຕົວນີ້ເລີຍ ແລ້ວລະໃນ Layer ເນາະ ກໍມີປຸ່ມ Media ອີກ. ເຊິ່ງວ່າສອງອັນນີ້ຈະມີຈຸດທີ່ຕ່າງກັນເນາະ ກໍຄື Media ຕົວນີ້ Media ຕົວປຸ່ມຫຼັກຕົວນີ້ເນາະ ຈະເປັນການ ເຮົາສາມາດແອັດເນາະ ແອັດທັງວິດີໂອ ແລະ ກໍແອັດທັງຮູບພາບເຂົ້າມາ. ເຊິ່ງຫຼັງຈາກທີ່ວ່າເຮົາແອັດວິດີໂອຮູບພາບຕົວນີ້ເນາະ ມັນຈະມາຢູ່ timeline ຫຼັກ timeline ຫຼັກຂອງວິດີໂອຂອງເຮົາຕົວນີ້. ແຕ່ຈະຕ່າງກັນກໍຄືເວລາເຮົາແອັດ Media ເນາະ ຄລິກເຂົ້າມາ Media ເລີຍເນາະ ມັນຈະມີແທັບນີ້ຄືກັນເນາະ ມັນຈະມີແທັບທັງແທັບວິດີໂອ ແລະ ແທັບຂອງຮູບພາບ. ແຕ່ເວລາທີ່ເຮົາຄລິກເຂົ້າມາເນາະ ນາຈະລອງຄລິກໃຫ້ທຸກຄົນເບິ່ງເລີຍ. ນາຈະລອງແອັດຮູບພາບເຂົ້າມາຮູບພາບໜຶ່ງເບິ່ງເນາະ. ແອັດຮູບພາບ ສົມມຸດແອັດຮູບພາບນີ້ເຂົ້າມາເນາະ ຫຼັງຈາກນັ້ນກໍຄລິກໝາຍຖືກໄດ້ເລີຍເນາະ. ຈະເຫັນວ່າຮູບພາບຕົວນີ້ມັນຈະບໍ່ແມ່ນສາກຫຼັງເນາະ. ເຮົາສາມາດເອົາຮູບພາບເຂົ້າມາຊ້ອນກັບວິດີໂອ ຫຼືວ່າຮູບພາບທີ່ເປັນ timeline ຫຼັກຂອງເຮົາຕົວນີ້ເນາະ. ເວົ້າງ່າຍໆກໍຄື Media ຕົວນີ້ເນາະ ທີ່ເປັນ Media ຫຼັກນີ້ ເວລາເຮົາແອັດເຂົ້າມາ ບໍ່ວ່າຈະເປັນຮູບພາບ ຫຼື ວິດີໂອເນາະ ມັນຈະມາຢູ່ໃນ timeline ຫຼັກເຮົາ ຫຼືວ່າເປັນ background ໃຫ້ກັບວິດີໂອຂອງເຮົານັ້ນເອງ. ແລະ ຖ້າວ່າເຮົາມາແອັດ Media ເນາະ ທີ່ວ່າຢູ່ໃນ Layer ເນາະ ຕົວນີ້ ຮູບພາບ ແລະ ວິດີໂອຕົວນັ້ນຈະມາຊ້ອນທັບວິດີໂອ ຫຼືວ່າຮູບພາບຫຼັກຂອງເຮົາຕົວນີ້ເນາະ. ມັນຈະເປັນຊ້ອນທັບ Layer ກັນອັນນີ້. ຕົວນີ້ເອີ້ນວ່າ Layer ຫຼັກເນາະ ແລະ ຕົວນີ້ເອີ້ນວ່າ Layer ທີ່ວ່າເຮົາສາມາດເອົາມາຊ້ອນໄດ້ ເຊິ່ງວ່າເຮົາສາມາດແອັດເຂົ້າມາຫຼາຍໆ Media ກໍໄດ້ເນາະ. ຮູບທຳອິດເນາະ ນາເອົາມາໄວ້ແຖວນີ້. ນາຈະລອງແອັດຮູບພາບອີກຮູບພາບໜຶ່ງທີ່ມາຈາກ Layer ຕົວນີ້ເລີຍເນາະ ແບບນີ້ ແລ້ວກໍຄລິກມາ Media ອີກເນາະ ຫຼືວ່າແອັດເປັນວິດີໂອກໍໄດ້ເນາະ. ນາຈະລອງແອັດວິດີໂອໜຶ່ງມາຊ້ອນທັບເບິ່ງເດີ້. ແອັດວິດີໂອນີ້ເຂົ້າມາອີກກໍໄດ້ເນາະ ແລ້ວກໍຄລິກໂອເຄ. ນາຈະລອງຫຍໍ້ເຂົ້າໃຫ້ເບິ່ງ. ໝາຍຄວາມວ່າທັງຮູບ ແລະ ວິດີໂອທີ່ເຮົາແອັດຈາກ Layer ຕົວນີ້ເນາະ ມັນຈະສາມາດມາຊ້ອນທັບກັບຮູບ ຫຼືວ່າວິດີໂອທີ່ເຮົາແອັດເຂົ້າໂດຍຜ່ານປຸ່ມ Media ຕົວນີ້ເນາະ ກໍຄືຮູບ ແລະ ວິດີໂອທີ່ຜ່ານຕົວນີ້ ມັນຈະເປັນ background ຫຼັກໃຫ້ແກ່ວິດີໂອຂອງເຮົາເນາະ ແລະ ໂຕທີ່ຢູ່ໃນ Layer ນີ້ ເຮົາຈະສາມາດແອັດເຂົ້າມາຫຼາຍໆເທື່ອກໍໄດ້ເນາະ ມັນຈະເຂົ້າມາຊ້ອນທັບກັບວິດີໂອທາງຫຼັງຂອງເຮົາແບບນີ້. ນາຈະລອງ preview ໃຫ້ເບິ່ງເນາະ ເວລາທີ່ມັນຊ້ອນທັບກັນ ຈະເຫັນວ່າທັງຮູບທັງວິດີໂອເນາະ ວິດີໂອຕົວນີ້ເນາະ ມັນກໍຍັງຫຼິ້ນຊ້ອນທັບກັນໄດ້ເນາະ ແບບນີ້. ນາຫວັງວ່າທ່ານຈະເຂົ້າໃຈເນາະ ລະຫວ່າງ Media ຕົວນີ້ ແລະ Media ທີ່ວ່າຢູ່ໃນ Layer ຕົວນີ້ເນາະ. ໃຫ້ທ່ານລອງຫຼິ້ນຫຼາຍໆອັນເນາະ ລອງແອັດເຂົ້າ ແອັດເຂົ້າ ແລ້ວທ່ານຈະຮູ້ເນາະວ່າມັນເປັນແນວໃດ ມີຈຸດຕ່າງກັນແນວໃດ. ໜ້າຈະຂໍລຶບອອກກ່ອນເນາະ ເຮົາຈະມາເວົ້າຕໍ່ເລື່ອງການໃສ່ໂລໂກ້ເລີຍ. ເຊິ່ງວ່າການໃສ່ໂລໂກ້ໃນທີ່ນີ້ເນາະ ປົກກະຕິແມ່ນວິດີໂອສ່ວນຫຼາຍຈະໃຊ້ຮູບມາເປັນໂລໂກ້ເນາະ ໃຫ້ແກ່ວິດີໂອຂອງເຮົາ. ໜ້າຈະຂໍແອັດໂລໂກ້ຂອງໜ້າເຂົ້າມາເລີຍ ໂດຍຄລິກມາທີ່ເມນູເລເຢີຕົວນີ້ເນາະ ແລ້ວກໍຄລິກມາທີ່ມີເດຍ. ຈາກນັ້ນເຮົາກໍມາເລືອກໂລໂກ້ຂອງເຮົາເນາະ ເຊິ່ງໂລໂກ້ໃນທີ່ນີ້ໜ້າຈະເອົາຮູບພາບມາເປັນໂລໂກ້ເນາະ. ແລ້ວກໍຄລິກເລືອກໂລໂກ້ຂອງເຮົາໄດ້ເລີຍ. ໂລໂກ້ຂອງໜ້າຢູ່ໃສເນາະ? ໜ້າຈະເອົາໂລໂກ້ຂອງໜ້າໃສ່ເລີຍເດີ້ ຕົວນີ້ເນາະ. ຈະເຫັນວ່າວິດີໂອຂອງໜ້ານັ້ນນ້ອຍໆເນາະ ເພາະວ່າໜ້າໃຊ້ມືຖືຖ່າຍເນາະ ຖ່າຍລວງຕັ້ງອີກ ມັນກໍເລີຍນ້ອຍໆ. ນີ້ຈະເປັນໂລໂກ້ທີ່ວ່າໜ້າເອົານຳເຂົ້າມາເນາະ. ໜ້າຈະຫຍໍ້ໃຫ້ມັນນ້ອຍລົງ. ປົກກະຕິໂລໂກ້ເຂົາເຈົ້າຈະໃສ່ດ້ານລຸ່ມເນາະ ດ້ານລຸ່ມຊ້າຍ ແຕ່ວ່າແລ້ວແຕ່ທ່ານເນາະ ທ່ານຢາກໃສ່ດ້ານຂວາກໍໄດ້. ປົກກະຕິກໍໜ້າໃສ່ດ້ານຂວາເອົາ ໜ້າບໍ່ມັກດ້ານຊ້າຍ. ທ່ານສາມາດເລືອກໃສ່ເນາະວ່າທ່ານຊິໃສ່ຈຸດໃດ ແລະ ຂະໜາດເທົ່າໃດໂລໂກ້ຂອງທ່ານ ແບບນີ້ເນາະ. ແລະ ຖ້າວ່າທ່ານຢາກໃສ່ໂລໂກ້ເນາະ ທີ່ວ່າບໍ່ມີພື້ນຫຼັງເນາະ ອາດຈະເປັນຮູບຂອງທ່ານເອງບໍ ຫຼືວ່າໂລໂກ້ທີ່ບໍ່ມີແບັກກຣາວທາງຫຼັງເນາະ ໂດຍໃຫ້ທ່ານໄປຕັດແບັກກຣາວຂອງທ່ານອອກກ່ອນເນາະ ແລ້ວເຊບໃຫ້ເປັນຮູບ .png ແລ້ວຈຶ່ງນຳເຂົ້າມາເນາະ. ເຊິ່ງຖ້າວ່າໃຜທີ່ວ່າຕັດແບັກກຣາວບໍ່ເປັນເທື່ອ ໃຫ້ໄປເບິ່ງຄລິບກ່ອນຂອງໜ້າກໍໄດ້ເນາະ ທີ່ວ່າໜ້າໄດ້ສອນວິທີການລຶບແບັກກຣາວເນາະ ຫຼືວ່າລຶບພື້ນຫຼັງອອກຈາກຮູບພາບຂອງເຮົາ. ເມື່ອທ່ານໃສ່ໂລໂກ້ແລ້ວ ໃຫ້ທ່ານຄລິກໝາຍຖືກໄດ້ເລີຍ. ຖ້າວ່າທ່ານໃດຢາກໃຫ້ໂລໂກ້ຂອງທ່ານເນາະ ຢູ່ຈຸດເລີ່ມຕົ້ນຂອງວິດີໂອເລີຍ ແລະ ຢູ່ຈົນກວ່າສຸດວິດີໂອເນາະ ຈົນຈົບວິດີໂອ ໃຫ້ທ່ານຄລິກຢູ່ທີ່ໂລໂກ້ຂອງທ່ານແບບນີ້ເນາະ ໃຫ້ມັນເໜັງແບບນີ້ເນາະ ແລ້ວກໍເລື່ອນມາຈຸດທຳອິດແບບນີ້. ຫຼັງຈາກນັ້ນໃຫ້ທ່ານຄລິກເລືອກເນາະ ໃຫ້ເປັນສີເຫຼືອງ ແລ້ວກໍລາກໂລໂກ້ຂອງທ່ານເນາະ ໃຫ້ມາສຸດວິດີໂອແບບນີ້ເນາະ. ໃຫ້ມາສຸດວິດີໂອເລີຍເນາະ. ວິດີໂອໜ້າສຸດສ່ຳນີ້ ປະມານນີ້ເນາະ. ຖ້າວ່າວິດີໂອຂອງໃຜຍາວຮອດ 10 ນາທີ ເຮົາກໍລາກຕົວນີ້ໃຫ້ໄປຮອດ 10 ນາທີເນາະ. ຖ້າວ່າທ່ານຢາກໃຫ້ໂລໂກ້ຂອງທ່ານຢູ່ຈົນໝົດວິດີໂອເນາະ ຈົນຈົບວິດີໂອ ໜ້າຈະລອງພຣີວິວໃຫ້ເບິ່ງເລີຍເນາະວ່າເປັນແນວໃດ. ຄລິກເພລເລີຍ. ແບບນີ້ເນາະ ໂລໂກ້ເຮົາກໍຈະຢູ່ແບບນີ້ເລີຍ ປະມານນີ້ເນາະ. ຫຼືວ່າຖ້າທ່ານຢາກເລື່ອນຕຳແໜ່ງມັນກໍເລື່ອນໄດ້ເນາະ ຄລິກຢູ່ນີ້ເນາະ ໜ້າຈໍ ແບບນີ້ແລ້ວກໍຍ້າຍໂລໂກ້ຂອງທ່ານເນາະ ສົມມຸດເອົາມາໄວ້ໃນວິດີໂອແບບນີ້ເນາະ ຄລິກໄປແລ້ວຄລິກຖືກເນາະ ມາພຣີວິວອີກບາດໜຶ່ງເລີຍ. ແບບນີ້ເນາະ ຈະເຫັນວ່າໂລໂກ້ເຮົາຈະຢູ່ຈຸດນີ້ໄປຈົນສຸດວິດີໂອເລີຍ. ແບບນີ້ເນາະ ການໃສ່ໂລໂກ້ໃຫ້ວິດີໂອຂອງເຮົາ. ມາຮອດນີ້ ວິດີໂອໃນການສາທິດການໃສ່ໂລໂກ້ໃຫ້ແກ່ວິດີໂອຂອງເຮົາກໍໝົດລົງແລ້ວເນາະ. ເຮົາຈະມາພົບກັນໃໝ່ໃນຄລິບຕໍ່ໄປ. ເຊິ່ງວ່າຄລິບຕໍ່ໄປນັ້ນໜ້າຈະມາແນະນຳກ່ຽວກັບຫຍັງ ກໍຢ່າລືມໄປຕິດຕາມຊົມນຳກັນເນາະ ວ່າໜ້າຈະມາແນະນຳຫຍັງແດ່ກ່ຽວກັບແອັບ KineMaster ນີ້. ຖ້າວ່າທ່ານໃດທີ່ມັກວິດີໂອຂອງໜ້າເນາະ ມັກການນຳສະເໜີຂອງໜ້າ ກໍຢ່າລືມກົດ Subscribe ແລະ ກົດກະດິ່ງໃຫ້ຊ່ອງຂອງໜ້າແດ່ເດີ້ ເພື່ອທີ່ຈະຕິດຕາມວິດີໂອໃໝ່ໆໃນຊ່ອງຂອງໜ້າເນາະ. ແລ້ວເຮົາຈະມາພົບກັນໃໝ່ໃນຄລິບຕໍ່ໄປ. ໜ້າ Start Your Dream. ບາຍບາຍ.